ຮັບເດີ ຮັບເດີ. ພຸ້ນ ພຸ້ນ ອອກພຸ້ນເວ້ຍ. ໂອເຄ ນັ້ນແຫຼະ. ແກງອັນນີ້ເນາະ. ແມ່ນບໍ່? ນີ້ແຫຼະ ແສງ ໂອ້ຍ ກູຈະໃຫ້ກູແກງຮຽນລາແຫຼະ. ນັ້ນແຫຼະ ຢາກໄດ້ຍິນຄຳນີ້ແຫຼະ. ນັ້ນແຫຼະ. ຢ່າໃຫ້ນ້ອຍໜ້າແມ່. ຮະ? ຂ້າງນີ້ເນາະ ຂ້າງນີ້. ໂດຍ ລົງນີ້. ໂອ້ຍ ອາດບອກບໍ່ທັນເນາະ. ໂອ້ຍ ໂອເຄ. ອ້າຍເອີ້ນລາວຈັ່ງໃດເກາະ? ຮະ? ອ້າຍເອີ້ນລາວຈັ່ງໃດເກາະ? ອ້າຍ ເອົ້າ ເຮີ້ຍ ອ້າຍເອີ້ນໄດ້ຊະ. ເອົ້າ ລະອາຍຸລາວກັບອ້າຍເທົ່າໃດ? ຈັກແລ້ວ ອ້າຍໄວ້ກ່ອນລະ. ເອົານະ ໂອ ເຄ. ສີ່ເສົາ ຍາວ 3 ແມັດ ພີ່ນ້ອງເອີຍເນາະ. ຈັກເລີຍ ມັນໄກເດ້. ເວົ້າໄປແລ້ວບາດນີ້. ເສົາໜຶ່ງ 350,000 ສອງເສົາ 700,000 ສີ່ເສົາ ຈັກແລ້ວ ຈະບອກເທົ່າໃດແຫຼະ. ໂອ້ ກະມັງແລ້ວບາດນີ້. ໂອ້ຍເນາະ. ລຸງ ແມ່ນຫຍັງ? ລຸງໂນດ ອັນແຫຼະ ເຂົາກໍລະເບິ່ນລະວ່າ. ມາ ດຽວບໍ່ຕູນຊິເບິ່ງໄມ້ເສັ້ນນີ້ກ່ອນ ພີ່ນ້ອງເອີຍ. ຮັບເດີທາງນັ້ນເດີ. ມາແມ່ຕູ້ ມາຮັບແມ່. ສອດເຂົ້າໄດ້ຢູ່ນີ້. ຈຳປຽວກອບເຮົາລະ ໂອ້ຍ. ທາງໃດ? ເອົາມາພີ້ກໍໄດ້ນີ້ ມາ ມານີ້. ວິດບໍ່ນີ້? ໄດ້ ມັນກໍງັດແລ້ວ. ທາງໃດ? ທາງໃດໄດ້? ເຈົ້າຢູ່ເນາະ ເອົານັ້ນເນາະ ເຫັນ ເຫັນ. ຮະ? ເຫັນບໍ່ເນາະ? ນີ້ ນີ້ ແມ່ນຫຍັງນັ້ນຢູ່ເທິງນະກຶ? ໂອ້ ນີ້ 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 ເອົາອອກໃຫ້ເບິດເລີຍ ເຄື່ອງໄວ້ຢູ່ເທິງນະ. ເອົາອອກ ເອົາລົງໃຫ້ເບິດ. ດຽວ ບໍ່ ອັນສອດນີ້ສອດໄດ້ ສະດວກ ຄືຈັ່ງວ່າເອົາເຂົ້າ. ໂອ້ຍເນາະ ຕິດຕະປູ. ຄືເອົາລົດອອກນີ້ນະ. ຕະປູ ຕະປູກັງ ຕະປູກັງ. ຫືມ ຕິດຕະປູບໍ່? ໜີບມືໄດ໋ ເບິ່ງເດີ. ເອົາອອກກ່ອນລົດນະ. ຮັບເດີ ຮັບເດີ. ພຸ້ນ ພຸ້ນ ອອກພຸ້ນ ເວພຸ້ນ ເວ ເວ. ບໍ່ນະ ມັນຊິຕຳລົດ. ເວພຸ້ນແຫຼະ. ໂອ້ຍ ເອົາອອກໄວ້ແລ້ວໄປເຊັກເບິ່ງກ່ອນວ່າມັນແນວໃດ. ໄມ້ເຫຼືອແຕ່ເຮັດເຮືອນນັ້ນແຫຼະ ອ້າຍອາດເດ້. ໄມ້ໂຕເຮັດເຮືອນໃຫຍ່ນີ້ແຫຼະ ມັນເຫຼືອ ແລ້ວກໍເລີຍເບິ່ງລະ ເບິ່ງ ເຈົ້າຈະຟ້າວເຮັດແລ້ວມັນຊິທັບເຈົ້າໄດ້ ໜີບມືເຈົ້າໄດ້ນະ. ເອົາອອກ ມີແຕ່ເອົາອອກໃຫ້ເບິດໂລດພວກນະ. ອັນນ້ອງວ່ານະ ໄມ້ເພຍ. ໂອເຄ ສະບາຍດີ ສະບາຍດີລະ. ເດີ ເບິ່ງເດີ ໜີບມືເດີ. ເອົາເຂົ້າຍາກຊ່ຳນີ້ກໍຍັງເອົາເຂົ້າຢູ່ເນາະ. ຄັກແນ່ອີ່ຫຼີ ເພື່ອນຈົນເພື່ອນ. ຮຶບ ນີ້ເອົາເຂົ້າຍາກກວ່ານີ້ ເຂົາກໍຍັງເອົາເຂົ້າເລີຍ. ກະແມ່ນຢູ່ ມັນກະຄົນລະເລື່ອງກັນເນາະ. ມັນກະຄົນລະຢ່າງເດ້ ອາດເອີຍ. ອັນນັ້ນນະແນວມັນດອກ ອັນນັ້ນນະ. ຢ່າເວົ້າຫຼາຍ ໂຕນີ້ນະມັນ ເຂົາເອົາເຂົ້າຍາກກວ່ານີ້ ເຂົາກໍຍັງເອົາເຂົ້າ. ໂອ້ຍເນາະ ແມ່ຄົນເຂັມຫັ້ນເດ້. ອັນຫູນ້ອຍໆນະຕິ. ແມ່ນ. ຄືຈັ່ງວ່າເອົາເຂົ້າຢູ່ຕິ. ເຂົ້າເດ້. ເບິ່ງເດີ ເບິ່ງເດີ. ເອົາລົງພຸ້ນແຫຼະ ໂຕນັ້ນມັນໝໍ້ພຸ້ນນະ ພຸ້ນ ທອດທັງໝໍ້ຄຳພຸ້ນ. ຊິໄດ້ຮູ້ວ່າມັນຊິໃຊ້ໃນສ່ວນໃດ. ໂດຍ ໂດຍ ອ້າຍ ໂອເຄ ນັ້ນແຫຼະ. ເບິດແລ້ວບໍ່ບາດນີ້ ພວກໄມ້ເສັ້ນ? ເບິດແລ້ວ ເບິດແລ້ວເນາະ. ໂດຍ. ແຕ່ລວງໄດ້ໜຶ່ງຕັກ. ຢ່າມັນລັອກຕົວນັ້ນນະ ບໍ່ເປັນຫຍັງ ມີແຕ່ວ່າເຮົາ ອັນນັ້ນມານີ້ ມາເບິ່ງໃຫ້ທາງອ້າຍລາວເບິ່ງນີ້. ຮະ? ຕົວນີ້ມັນພໍຊິໃຊ້ໃນສ່ວນໃດອ້າຍ ຕົວນີ້? ຕົວນີ້ 5 ຄູນ 12 ເລີຍນີ້ເນາະ. ໂອ້ຍ ສະບາຍ. ໂອ້ ເອົາໄປໄວ້ໂລດ ເວໄປໂລດ ທາງໃດກໍໄດ້. ເອົາກໍເພື່ອນໂຕຕຸກກ່ອນ. ຍ່າງໄປໃສນະ? ໂອ້ຍເນາະ ນັ້ນແຫຼະ ເອີຍ ໂດຍ. ຫາໄມ້ຄ້ອນໄມ້ຫຍັງມາ ແລ້ວກໍຖອນຕະປູອອກ. ຫາໄມ້ຄ້ອນ ຄ້ອນຕີນັ້ນ ເຫຼັກສະແລງກໍໄດ້. ຢູ່ໃສລູກ? ງັດມັນຈັ່ງງ່າຍ. ໄປໄດ້ໃຈເຫຼັກສະແລງຫຍັງ? ຢູ່ເທິງນັ້ນໄປ ຂຶ້ນເອົາໄປ. ຄົນຕີກໍໄປເຫຼັກສະແລງ. ມີບໍ່ໂຕໃດພໍໄດ້ ມາງັດອອກເບິ່ງດູ. ເອົາ ພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີ ພີ່ນ້ອງເດີ ສຳບາຍດີກັນເບິດສູ່ຜູ້ສູ່ຄົນເນາະ. ພົບເຈີກັນໃນຄລິບນີ້ ພໍດີທາງບໍ່ຕຸນກໍໃຫ້ນ້ອງເພິ່ນ ໃຫ້ທາງອ້າຍຊ່າງເຮົາໄດ້ກະກຽມໄມ້ໄວ້ ໃນສ່ວນທີ່ມີຢູ່ໃນເຮືອນນີ້ ຊິ້ນໃດສ່ວນໃດ ອັນໃດທີ່ມັນໃຊ້ໄດ້ ເຮົາກໍເອົາອອກມາໃຊ້ ພີ່ນ້ອງ ເພື່ອວ່າລົດຄ່າໃຊ້ຈ່າຍລົງເນາະ. ເອົາໄວ້ເຮົາບໍ່ໄດ້ເຮັດຫຍັງຫັ້ນນະ ມີແຕ່ເອົາມາເຮັດປະກອບສ່ວນທີ່ເຮັດຮ້ານຄ້ານີ້ວ່າຊັ້ນຊະ. ໄມ້ຊຸດນີ້ກໍເປັນໄມ້ທີ່ວ່າມັນເຫຼືອຈາກອັນເຮັດເຮືອນນັ້ນແຫຼະພີ່ນ້ອງເນາະ. ພໍດີທາງບໍ່ຕຸນກໍໄດ້ໃຫ້ທາງອ້າຍລາວໄລ່ເບິ່ງວ່າໄມ້ນີ້ມັນຊິໃຊ້ສ່ວນໃດແດ່ ໄວ້ກະກຽມໄວ້ໃຫ້ພີ່ນ້ອງເລີຍເນາະ. ພໍດີໃຫ້ທາງນ້ອງກຶເພິ່ນຖອນຕະປົງຕະປູອອກໄວ້ໃຫ້ມັນຮຽບຮ້ອຍເນາະ ເພາະວ່າໄມ້ໃນສ່ວນນັ້ນກໍຖືວ່າທາງອ້າຍຊ່າງລາວກົບໄວ້ເປັນທີ່ຮຽບຮ້ອຍແລ້ວເນາະ. ຖືວ່າຕຽມຖ້າ ລໍຖ້າວ່າຊັ້ນຊະ. ແລະຍັງເສົາບາດນີ້ພີ່ນ້ອງ ບໍ່ຕຸນກໍໄດ້ສັ່ງເສົາອີ່ຫຍັງມາໄວ້ໃຫ້ເປັນທີ່ຮຽບຮ້ອຍແລ້ວລະ. ກໍນັດເພິ່ນມາຊ່ວງ 3 ໂມງເນາະ ຊ່ວງບ່າຍ 3 ໃຫ້ເພິ່ນເອົາມາສົ່ງໃຫ້ຫັ້ນນະພີ່ນ້ອງ. ເພື່ອເປັນການບໍ່ເສຍເວລາ ທາງອ້າຍອາດລາວກໍຊິໄດ້ກົບຖ້າວ່າຊັ້ນຊະ. ທາງອ້າຍບຸນມີລາວກັບແລ້ວບໍ່? ເຈົ້າກໍເຈົ້າເອົາແບບໃດນີ້ລູກ? ໂອ້ຍເນາະ ຕິດແທ້. ມັນຄື ໂອ້ຍ ມັນຄືເອົາບໍ່ໄດ້. ຫາວິທີເອົາອອກ. ເອົານະ ໃຫ້ງັດຜູ້ດຽວໂລດ. ໂອ້ຍ ຕີໂລດ. ຜູ້ຊ່າງໄປງັດຜົວເຂົາເຈົ້າຂອງ. ໂອ້ຍ ຄັນບໍ່ແມ່ນຜູ້ຍິງແກ່ງອີ່ຫຼີເນາະ ບໍ່ເຮັດບໍ່ເປັນ ບໍ່ຈັກເຮັດ ເຮັດໄດ້. ຮະ? ຄັນບໍ່ແມ່ນຜູ້ຍິງແກ່ງອີ່ຫຼີເນາະ. ແມ່ນບໍ່? ນີ້ແຫຼະ ໂອ້ຍ ກູຈະໃຫ້ກູແກ່ງອີ່ຫຼີລະ. ນັ້ນແຫຼະ ຢາກໄດ້ຍິນຄຳນີ້ແຫຼະ. ນັ້ນແຫຼະ. ຢ່າໃຫ້ນ້ອຍໜ້າແມ່. ຖານມັນໄດ້ແຂງກັນ. ຫຼັງຢູ່ ຄືຊິວ່າບໍ່ພໍໃຈແທ້. ໂອ້ຍ ເມື່ອຍນຳເດ້. ໂອ້ຍ ພັດລົມແທ້ວ່າເຮີ້ຍ. ເຢັນໄດ໋ມື້ນີ້ເນາະ. ບໍ່ ມັນລົມໜາວໄປຈັດໃສ່ອັນບຸນນັ້ນ ທາດອິງຮັງໄດ້ນີ້ນະ. ໃຫ້ບຸນມີຮຽບຮ້ອຍແລ້ວເນາະ ເມືອແລ້ວ. ນີ້ ມາ ເມືອແລ້ວ ພາຄອບຄົວເມືອທ່ຽວບຸນທ່ຽວສິນແຫຼະ. ຕ້ອງຫາໝອນຮອງຄຳ. ໂອ້ ຄັກນີ້ ເຫຼັກສະແລງນີ້. ຮຶບ ເອົາເຂົ້າຈຳໆ. ເອີຍ ເຮີ້ຍ ເອີຍ ແລະ ກູນີ້ມັນເລີ່ມກັນເລີ່ມ ງັດບໍ່ຖືກທາງມັນເດ້ນະ. ຄຳວ່າເປັນງານຜູ້ຊາຍຕິ. ບໍ່ແມ່ນຄຳເອີຍ ຕາມທີ່ອ້າຍເບິ່ງນີ້ ມັນງໍໄປທາງພຸ້ນ ຕ້ອງງັດທາງກຶພຸ້ນ. ເອີຍ ເຈີຍ ນັ້ນແຫຼະ ຢຽບໄວ້ກຶ. ໄດ້ບໍ່? ບໍ່ ທາງອ້າຍເວົ້າເມື່ອກີ້ນີ້ ໄດ້ແລ້ວ ຫັນໄປທາງພຸ້ນ ຫັນໄປທາງພຸ້ນ. ແລະ ແລະ ຜູ້ເຈົ້າເບິ່ງນີ້ມັນງໍນະ. ແຮງບໍ່ເຖິງ. ຮະ? ບໍ່ເຖິງ. ແຮງບໍ່ເຖິງ. ວ່າ ແຮງທາງງັດທາງນີ້ກໍໄດ້. ຮະ? ແມ່ນບໍ່? ເອົາລອງເບິ່ງ ເອົາ ຮຶບ ນີ້ ແມ່ນຄວາມອີ່ຫຼີ. ສຸດທ້າຍກໍບໍ່ບິດມືອ້າຍອາດຄືເກົ່າ. ເອົາມາ ມັນບໍ່ໄດ້ຍອມເດ້. ມັກຄົນແບບຊີ້ແຫຼະ ເອົາໂລດ. ເອົາໄດ້ ບໍ່ໃຫ້ງັດຫົວເຂົ່າເຈົ້າຂອງເດ້ນາງ. ເອົ້າ ໃສ່ຫຍຸ່ມນະ ຫຍຸ່ມໃຫ້ດີໆເດ້ເຮີ້ຍ. ຢ່າຫງາຍຫຼັງມາຫາລຸງເດີ. ໂອ້ ມັນກໍມາຫຍຸ່ມໄປໄດ້ນີ້ ຫງາຍທ້ອງທອດເດີ ອ່ານນະ. ເກັບໄວ້ຕະປູນະ ຫາງ່າງອອກ ງັດອອກ. ຕົວນີ້ໄດ້ບໍ່ລຸງ? ຕົວນີ້ ແບ້ ແບ້ຫາຍເລີຍຕົວນະ. ນີ້ຕົວນີ້ ໄດ້ບໍ່? ກໍເຈົ້າເຮັດຈັ່ງຊັ້ນເນາະ. ຈື່ແດ່ ເບິ່ງໂລດ ຈື່ໄວ້ ວິທີເອົາຕະປູອອກ. ແຮງວ່າຈ້ະ. ນີ້ ທີ່ມັນ ຄຳວ່າມັນນັ້ນກັນ ເກັ່ງນັ້ນນະ. ຕົວໃດຈ້ະ? ເອົາຫາໄລ່ງັດອອກກ່ອນ. ເບິ່ງ ມັນຂຸດຢູ່ນີ້. ດຽວໆ ຫງາຍຂຶ້ນກ່ອນ ໃຫ້ອ້າຍລອນນັ້ນກ່ອນ ງໍຂຶ້ນມາກ່ອນ. ຍາກແທ້ເດ້ນະເນາະ. ນີ້ ໃຫ້ກືນີ້ຍັນງຸມລູບໄລ່ ລູບໄລ່ແລ້ວກໍບໍ່ໃຫ້ງໍຂຶ້ນແນວນີ້ ບໍ່ຮູ້ວິທີເພິ່ນນະ. ເຢ້ຽມ ແມ່ນຢູ່ຄັບ. ກອງໄວ້ ເກັບກອງໄວ້ໄດ້ລະ. ດຽວລົດຢຽບພໍແຮງເດ້. ຫາຖົງຢາງມາໃສ່ໄປ ຖົງຢາງມາໃສ່ໄວ້ ແລ້ວກໍໄວ້ຕອກໃຫ້ມັນຊື່ໆ ແລ້ວໄວ້ໃຊ້ປະໂຫຍດອີກ ຕອກຫັ້ນຕອກນີ້ ຄອກກົງຄອກໄກ່. ຊ່ວຍໄອ້ຄົນຕີໄມ້ນະ. ແບບຄົນຕີມີອີກໄປ. ຢູ່ໃສຄົນຕີນະ? ເອົາມາ ມາງັດຊ່ອຍກັນ. ເອົາຖົງຢາງ ເອົາຖົງຢາງເກັບ. ພໍໄດ້ໃຫ້ອ້າຍອາດອອກກຳລັງກາຍນີ້. ໄມ້ເສັ້ນໜຶ່ງຕະປູເດ້ ເປັນ 10 ປາຍດອກ. ໄດ້ບໍ່? ເຫັນບໍ່ກຶ? ອາໂກຍ ອາໂກຍ ກູຈິດດອກ. ຈັບແຂນດຽວບໍ່ໄດ້ໄດ້ເດ້ກືເອີຍ. ຄັບ ໃສ ມິດຈິ້ມໆຢູ່. ບໍ່ມີສັນຍານຕອບຮັບ ບໍ່ມີເລີຍ. ຕົວໃດກໍບໍ່ໄດ້ນີ້. ແດະ ເປັນແມ່ ເປັນແມ່ ກູນີ້ເປັນແມ່ ເປັນຕະຫຼອດນັ້ນ. ບໍ່ໄດ້ງໍບໍ່? ເປັນກ່ອນນັ້ນນະຈ້ະ. ບ່າວຕູນວ່າຊິບໍ່ຊ່ອຍລະ ເບິ່ງກ່ອນ. ໃຫ້ໄປໃສກໍໄດ້. ດຽວຕານັ້ນແຫຼະ. ຮະ? ປະໄວ້ນີ້ກ່ອນ. ງັດຂຶ້ນຕົວນັ້ນກໍໄດ້. ເຮັດໃຫ້ເປັນເບິດທຸກຢ່າງໂລດຄືເອີຍ. ຫຶ? ເວລາເອົາຜົວແລ້ວໃຫ້ຫາເອົາຜູ້ອັນເກັ່ງກວ່າໂຕໄດ໋. ຖ້າເອົາຜົວບໍ່ເກັ່ງກວ່າໂຕນັ້ນ ແພງທຸກຢ່າງໂຕກໍຊິໄດ້ເຮັດນັ້ນນະ. ແຕ່ ກໍໄດ້ແລ້ວເນາະ ອ້າຍ ໄດ້ແລ້ວຊ່ຳນັ້ນ. ແລ້ວກໍໂຕນີ້ນຳນີ້ ໂຕໃດ? ໄປງໍແນວໃດໂຕນີ້ນະ? ໂຕນີ້ ມັນແມ່ນເຫຼັ້ມດຽວກັນບໍ່? ຕອບ ແມ່ນຢູ່ບໍ່? ບໍ່ແມ່ນແລ້ວຄື ບໍ່ແມ່ນແລ້ວ ມັນຄົນລະອັນແລ້ວ. ເອີຍ ຕອກຈາມບັດນີ້. ໄດ້ບໍ່ທາງນັ້ນ? ນີ້ໆໆ ງັດອອກໂລດ ພວກມັນง้າງນັ້ນ ໂຕນັ້ນນະ. ເປັນ ນີ້ ພວກງ່າຍນັ້ນນະ ง้າງອອກ. ເອົາໄດ້ ຮ່ວມດ້ວຍຊ່ວຍກັນໄດ້ໂຕນີ້. ນັ້ນແຫຼະ. ງັດນະກີ້ ງັດ ງັດນັ້ນແຫຼະ ເອົາໄວ້ ມີທັງຫຼອກນ້ອຍຫຼອກໃຫຍ່. ເຊີນ. ເນາະ ໄດ້ບໍ່? ໄດ້ ໄດ້ ໄດ້. ເອົາໂຕນີ້ອອກນີ້. ໂຕໃດ? ນີ້ ໂຕໃດ? ໂຕນັ້ນກໍແມ່ນ ນີ້ກໍແມ່ນນີ້. ຢ່າໄດ້ ຢ່າໄປຕອກລົງໄດ໋. ອ້າວ ຕ້ອງງັດຂຶ້ນໂຕນັ້ນ. ເກັບໄວ້ຫຼາຍ. ໂອ້ໂຫ ຫຼັງອື້ໆຢູ່. ອ້າວ ມັນແໜ້ນອີ່ຫຼີເດ້. ແໜ້ນບໍ່? ໂດຍ. ມັນບໍ່ໄດ້ຊ່ວງມັນໄດ້ນະ ຕ້ອງເອົາໝອນມາຮອງ ເອົາໝອນມາຮອງ. ໄປລວງເລີຍເອີຍ. ເອົາໝອນມັນມາຮອງ. ໄດ້ບໍ່ແອດ? ຕ້ອງງໍຫົວມັນເນາະ ເຮົາວ່າເນາະ ຈັ່ງຊິງັດຂຶ້ນໄດ້. ແມ່ນແລ້ວ ກໍບໍ່ຖອດນ້ອງນີ້ພຸ້ນແຫຼະ ບັດຍາມ ຮອງບັນໄດນີ້. ກໍແນວນັ້ນແຫຼະ ກໍຢ່າເອົາໃຫຍ່ຫຼາຍ ໝອນມັນກໍໄດ້ ເອົາພໍດີໃຫ້ມັນສົມດຸນມັນແດ່. ນັ້ນແຫຼະ ຊຸດເຂົ້າອີກໝອນນັ້ນນະ. ເອົາ ບາດນີ້ ເອົາດີໆໄດ໋. ຮຶບ ກູຈິດ ໜຶ່ງ ນັບນຳແດ່ ໃຫ້ໝູ່ພ້ອມນະ. ມາ ກູຈິພ້ອມແລ້ວ ໜຶ່ງ ສອງ ສາມ. ໄປ ມັນກໍໄປນຳ ຫຼັງຢູ່ ເດເດີ. ເອີຍ ເມື່ອຍນຳເດ. ໜຶ່ງ ສອງ ສາມ. ຢ່າ ຕະວັນເຮ່ງກວຍແກ ແລ້ວກໍເມື່ອຍນຳເດ້. ໂອ້ຍ ມັນຕັ້ງບໍ່ອອກເລີຍໂຕນີ້ອ້າຍ. ເອົາ ຊັ້ນມີແຕ່ອ້າຍພັກເບຣກກ່ອນ. ເອົາມາ ຈັບກ້ອງໃຫ້ອ້າຍນີ້. ໂອເຄ ມາເລີຍ ມາເລີຍ. ລົງນີ້ລະ ຂ້າງໆນີ້ ຮະ ຂ້າງນີ້ເນາະ ຂ້າງນີ້ ໂດຍ ລົງນີ້. ໂອ້ຍ ອາດບອກບໍ່ທັນເນາະ. ໂອ້ຍ ໂອເຄ. ອ້າຍເອີ້ນລາວຈັ່ງໃດເກາະ? ຮະ? ອ້າຍເອີ້ນລາວຈັ່ງໃດເກາະ? ອ້າຍ ເອົາ ໃຫ້ອ້າຍເອີ້ນໄດ້ຊະ. ເອົາລະ ອາຍຸລາວກັບອ້າຍເທົ່າໃດ? ຈັກແລ້ວ ອ້າຍໄປກ່ອນລະ. ຈັກອາຍຸນ້ອຍ ອາຍຸ 16 ປີ 17 18 ປີປານນີ້. ຢ່າແຫຼະ ເອີ້ນອ້າຍໄປກ່ອນລະ. ຍາວມາເລີຍ. ເຮົາກໍເຮັດເອົາເຍອະ ອີກ ພໍ ຮຽບຮ້ອຍ ບາດນີ້ ມາແລ້ວພີ່ນ້ອງເອີຍ ເສົາຮ້ານຄ້ານ້ອງກຶເພິ່ນສັ່ງມາໄວ້ໃຫ້ແລ້ວ. ມາຜູ້ດຽວບໍ່ມື້ນີ້? ເອົາແລ້ວ ມັນຊິບໍ່ເມື່ອຍຊັ້ນບໍ່ບາດນີ້? ມັນໄດ້ຫັ້ນ. ໂອ້ຍ ລູກພີ່ລາວມາຢູ່ຊັ້ນເນາະ. ເຄ ລົມເນາະມື້ນີ້ ລົມໜາວມື້ນີ້ຫວາ. ແມ່ນ. ເຢັນຈ້ອຍໆ. ໂອ້ຍ ບັດມື້ຄືນນີ້ກໍຈະວ່າຮ້ອນແທ້ໆ. ເປັນໄລ. ເອົາ ໄມ້ຕົວແທນຕົວນີ້ລະ. ໂອເຄ ໄມ້ຕົວແທນ ໄມ້ຕົວເສັ້ນຕົວໜຶ່ງນັ້ນເນາະ. ແມ່ນ. ໂອ້ຍ ລາວກົບໄວ້ຮຽບຮ້ອຍນະ. ເອີຍ ອັນນັ້ນລະ. ໄມ້ຫຍັງຕົວນີ້? ໄມ້ພອກ. ໄມ້ບົກໄດ໋. ຢ້ານວ່າ ບໍ່ ບໍ່ເອົານະ ໄມ້ບົກ. ຍອມແລ້ວນະ ຊ່າງລາວບໍ່ໄຫວແລ້ວລາວວ່າ. ໂຍ ອັນນີ້ກໍແຂງເຕີບໄດ໋ ໝາກພອກນີ້ຄັນດົນເດ້. ແຂງກໍຕະມັນ ຢ່າໄປລວງໄມ່ເອົາ ໄມ່ເຂົ້າປ່ອຍເຮັດໄດ້. ຈະເວົ້າໃນ ຮຶບ ເອົາລະກໍ ໂອເຄ ສີ່ເສົາ ຍາວ 3 ແມັດ ພີ່ນ້ອງເອີຍເນາະ. ອັນຕົວນັ້ນເດ້ ເອົາ ກໍປະນີ້ລະ. ຮະ? ປະນີ້ລະ. ປະນີ້ ບໍ່ເອົາຄືນ ບໍ່ເອົາຄືນບໍ່ຊະ? ບໍ່ ຄັນບໍ່ ຍາມບໍ່ນັ້ນຈັ່ງໃດກໍໃຫ້ມັນ ເອົາໄປນຳກັນນະ. ຫ່ວຍ ຄືບໍ່ ຄົນໃດນະ? ຄົນນີ້ຢູ່ບ້ານນີ້ແຫຼະ. ບໍ່? ເຮົາໄປເລີຍ ຢ້ານວ່າລາວຢູ່ເຮັດຖຽງນາ ແລ້ວກໍໃຫ້ລາວເອົາ. ໂອ້ ຄຸຍກັນເດີຊັ້ນເດີ. ໂດຍ. ໂຕຊິ ເຮົາບໍ່ຢາກໄດ້ແລ້ວກໍມານີ້. ແມ່ນໃຫ້ນ້ອງເພິ່ນເລີຍ. ລາວບໍ່ຢາກໄດ້ນະ ຄືໂຕໄປວາງຢາລາວໂລດ. ໂຕຄຸຍແນວໃດກໍໄດ້. ໄວ້ນີ້ ຂໍຊະນະໄວ້ນີ້ເດີ. ເອົາ ເວົ້າຫຍອກເວົ້ານົວຫົວມ່ວນພີ່ນ້ອງເອີຍ. ແລ້ວໂຕໄມ້ເສັ້ນນີ້ເດ້ ຊິໃຫ້ໂຕມັນ 18 ນີ້ ໄປນີ້ລະ. ເອົາໄວ້ນີ້ເລີຍບໍ່? ບໍ່ກັບແລ້ວເນາະ. ຂອບໃຈເດີ ກິນໄດ້ເດີ. ນີ້ມາຄົບແລ້ວພີ່ນ້ອງເອີຍ ເສົາ ແລ້ວກໍໄມ້ທີ່ວ່າປ່ຽນຕົວນັ້ນແຫຼະ ທາງບໍ່ຕູນເອົາປ່ຽນໃຫ້ ແລ້ວກໍໄມ້ 18 ນຳ ຕົວເສັ້ນທີ່ວ່າມັນງົດນັ້ນແຫຼະເນາະ. ເອົາ ຄັກບໍ່ເກີ? ຄັກເດີ. ຕຶງເຢິງເລີຍແຫຼະບາດນີ້. ມາ ພໍດີລະ ທາງບໍ່ຕູນຊິຈ່າຍເງິນໃຫ້ລາວກ່ອນ ຈ່າຍຄ່າເສຍຫາຍກ່ອນບາດນີ້. ໃສເຮີຍ ຢູ່ໃສບາດນີ້? ຄືດີຢູ່ຄັກແທ້. ໂອເຄ ນັ່ງນີ້ກໍໄດ້. ມາ ສັ່ງປັບໄດ້ປັບໂລດເດ້ ນີ້ກໍໄດ້ເນາະ ຖືວ່າທັນໃຈຢູ່ອັນນີ້. ເສົາໜຶ່ງອັນ 350,000 ພີ່ນ້ອງເອີຍ. ສອງເສົານີ້ກໍ 700,000 ເນາະ. ສີ່ເສົາເທົ່າໃດ? ຄືຕົວແຈ້ງ ຈັກແລ້ວ ບໍ່ໄປກິນ ມືດບໍ່ລະ? ຮະ? ແຈ້ງບໍ່? ໄດ້ຢູ່ບໍ່? ທາງຫຼັງມັນມືດ. ທາງມັນມືດບໍ່? ມັນສະທ້ອນແສງບໍ່? ໂດຍ. ຢ້ານພີ່ນ້ອງເພິ່ນຫຼາຍຕາ. ມາພີ້ກໍໄດ້ ໂຕມາຢູ່ພີ້ກໍໄດ້. ໂອເຄ ມາ ຫັນໜ້າໃໝ່ບາດນີ້ພີ່ນ້ອງເອີຍ. ອາດຈະເກີດໄວ້ແລ້ວ. ຮະ? ມາ ໂອ້ຍ ໂອ້ ສຽນຕຳຫຼັກ. ແມ່ນບໍ່ ບໍ່ແມ່ນເນາະ ຢາງມັນອັນນີ້. ໂອ້ຍ ມັນບໍ່ແມ່ນສຽນ ຫຼັງແຄກໂລດ. ພີ່ນ້ອງເອີຍ ເກີ ໂດຍ ເບິ່ງໃຫ້ອ້າຍແດ່ບໍ່? ຂໍໂທດເດີພີ່ນ້ອງເດີ. ຕິດ ຕິດໄປເລີຍ ເຕັມ ໆ. ແມ່ນ. ໂອ້ຍ ໃສ່ບໍ່ໄດ້ບອກບໍ່ໄດ້ກ່າວກັນ ຢ່າລະຊະ. ເທົ່າໃດ? ອ້າຍ ຈັກເລີຍ ເປັນຂີ້ໄລ່ເດ້. ເວົ້າໄປແລ້ວບາດນີ້. ເສົາໜຶ່ງ 350,000 ສອງເສົາ 700,000 ສີ່ເສົາ ຈັກແລ້ວ ຈະບວກເທົ່າໃດແຫຼະ. ໂອ້ ກະມັງແລ້ວບາດນີ້. ໂອ້ຍເນາະ ພໍດີລ້ານສີ່ເນາະ ຖືກບໍ່? ໂດຍໆ 2 7 14 ໂດຍ ຖືກແລ້ວ. ເບິ່ງກ່ອນເດີພີ່ນ້ອງເດີ. ຢ່າມັນແໜບໜຶ່ງ ມັນບໍ່ຄົບ ນັບເບິ່ງດູ. ໜຽວມື່ນຕຸ້ຍບາດນີ້ ຕາຍ ວາງຢາກັນແລ້ວອັນນີ້. ລ້ານໜຶ່ງເນາະ. ໂດຍ. 400,000 ບາດ. ໜຶ່ງ ສອງ ສາມ ສີ່ ໃຊ່ ຄົບເນາະ. ໂອເຄ ຂອບໃຈຄືກັນອ້າຍ ຂອບໃຈຄືກັນ. ໂດຍ ຂອບໃຈ ຢູ່ດີມີແຮງເດີ. ຄືກັນ ຄືກັນ ມີແຕ່ວ່າ ໂດຍ ຂອບໃຈຫຼາຍໆອ້າຍ ຂອບໃຈ. ໂດຍ ມີແຕ່ວ່າພຸ້ນແຫຼະ ຕ້ອງການຫຍັງກໍຊິສັ່ງຢູ່ດອກ. ໂດຍ ໂອ້ ສັດ ຄືເສຍໃຈແທ້ວະ. ໂອ້ຍ ພີ່ນ້ອງເອີຍ ຍັງຊະນີ້ເນາະ. ປັດເກີຍ ເມືອເມຍກໍຊິຈົ່ມໃຫ້ອີກແລ້ວ ໄປນັ່ງຍັງມາອີກເດ້ວ່າຊັ້ນ ຄືຈັ່ງວ່າເປື້ອນແທ້ໆວ່ານະ. ເຫຼືອເທົ່າໃດຄືບາດນີ້? ເອົາ ກໍຈະໄປຮູ້ຊິວ່າອ້າຍເອີຍ. ໜຶ່ງ ສອງ ສາມ ສີ່ ຫ້າ 550,000 60 70 1 ລ້ານ ແມ່ນບໍ່? ໃຫ້ເບິ່ງກ່ອນເດີ ເພາະວ່າມັນ ບ່າວຕູນຊິໄດ້ໄລ່ເບິ່ງກ່ອນພີ່ນ້ອງເອີຍ ມັນຊິໄດ້ໃນສ່ວນໃດແດ່. ຖືວ່າຊຸດນີ້ກະໄດ້ຄົບລະ ຊຸດນີ້ກະໄດ້ຄົບລະ ເປັນເຄື່ອງມັນວ່າຊັ້ນຊະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ລ້ານໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ 7 ລ້ານ ບໍ່ເວົ້າໄປແລ້ວ 7 ລ້ານວ່າຊັ້ນ 700,000 50 60 70 80 85 ຍັງເຫຼືອຢູ່ 1 ລ້ານກັບ 785,000. ຫົວຫຍັງ? ນີ້ ບໍ່ຮູ້ວ່າຊິໄດ້ຫຍັງແລ້ວນີ້ ນຳລຸງໜວດ 2 ລ້ານ. ຖ້າສົມມຸດວ່ານຳລຸງໜວດ 2 ລ້ານ ຫັກໂຕນີ້ອອກໄປໄວ້ໃຫ້ຄ່າຊ່າງ ກໍບໍ່ມີຫຍັງເລີຍ ບໍ່ໄດ້ເລີຍບາດນີ້. ຫຼັງຄົງຫຼັງຄາເບິດແລ້ວ ຄືເອີຍ ບາດນີ້ເຫຼືອຢູ່ສ່ຳນີ້ແຫຼະພີ່ນ້ອງເອີຍ ງົບຮ້ານຄ້ານ້ອງກຶນຳບ່າວຕູນມີຢູ່ນະຕອນນີ້ເນາະ ເພື່ອຕະປຸງຕະປູນູ້ນນີ້ນັ້ນນະ ໂອ້ຍ ກໍຫຼາຍສິ່ງຫຼາຍຢ່າງຢູ່ເນາະ. ເອົາ ມີແຕ່ເຮັດໄປສ່ຳງົບເຮົາມີຫັ້ນແຫຼະ ໄດ້ສ່ຳໃດກໍເອົາສ່ຳນັ້ນແຫຼະເນາະລະ. ເພິ່ນມາຊື້ແບ້ຢູ່ເບິ່ງໜຶ່ງ ອ້າຍເຈົ້າຂາຍໃຫ້ຢູ່ ແບ້ຄືຫັ້ນ ລູກມັນຍັງນ້ອຍເດ້. ຢ່າມັນແຫຼະ ຂາຍຍົກຄົວເລີຍ ທັງແມ່ແລະລູກໂລດ. ເອົາ ມາບາດນີ້ ມາ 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 ຢູ່ພີ້ກໍໄດ້ ມາ. ໂອ້ຍ ກຶຕົວໃຫ້ອ້າຍນັ່ງອັນຢາງໄມ້ ໂພດພູ. ເອົາ ຄືຈະໄປຮູ້ບໍ່ອ້າຍເອີຍ ວ່າມັນມີຢາງຕິດ. ແນມທີ່ກໍວ່າແຕ່ມັນບໍ່ມີຫັ້ນແຫຼະ. ນັ່ງບ່ອນໃດບັດນີ້? ແລ້ວແຕ່ໂຕ ເນາະ ໂອເຄ ກໍນັ່ງນີ້ກໍໄດ້. ອ້າຍວ່ານັ່ງຖືກແລ້ວນະ ທາງນີ້ແຈ້ງມາຫາແຈ້ງ. ໂອ້ໂຫ ບ້ານນັ່ງມືດເດ້ອ້າຍ. ນັ່ງລົງ ຕຸກູ ຊິມືດໄດ້ໃດດຽວນີ້ ເບິ່ງ ອ້າຍຊິເບິ່ງໃຫ້. ມັນກໍໄດ້ຢູ່ ແຕ່ວ່າມືດນິດດຽວ ແຈ້ງມາຫາແຈ້ງ ຕົວະອ້າຍກັນໄປນັ່ງຢາງ. ໂອ້ຍ ເມື່ອຍນຳເດ້ ຫຼາຍຄົນກໍໄດ້ເປັນບາດນີ້. ຈິນເອົາໄວ້ອ່ານໜັງສືເດ້ ກຶເຮັດແລ້ວ. ກໍຢ່າໄປຕິດມັນລະ ໄມ້ກໍນັ່ງຫັ້ນແຫຼະ ບໍ່ຍາກດອກ. ອ້າຍກໍຢາກໄປພຸ້ນ. ຍົວະຄົນຕິດຢາງນຳກັນນີ້ຊັ້ນບໍ່? ເອົາ ໂອເຄ ເອົາ ກໍມີແຕ່ວ່າເສົາຮ້ານຄ້າເຈົ້າໄດ້ຄົບແລ້ວເດີ ສີ່ເສົາ ພ້ອມກັບໄມ້ຊຸດທີ່ປ່ຽນນັ້ນແຫຼະ. ກໍຖືວ່າຊຸດນີ້ທາງບ່າວຕູນຮັບຜິດຊອບເບິດພີ່ນ້ອງເອີຍ. ງົບ 9 ລ້ານປາຍ ກໍແມ່ນທີ່ເຫຼືອກໍແມ່ນຢູ່ນຳບ່າວຕູນນີ້ແຫຼະ. ຍັງເຫຼືອຢູ່ລ້ານປາຍນີ້ ບໍ່ຮູ້ວ່າຊິໄດ້ຫຍັງແດ່ ໄດ້ໃນສ່ວນໃດ ບ່າວຕູນຊິຈັດແຈງມາໃຫ້ ຕະປົງຕະປູເນາະ ກໍຕ້ອງໄດ້ໃຊ້ພີ່ນ້ອງເອີຍ ຫຼາຍສິ່ງຫຼາຍຢ່າງຢູ່ຄືເອີຍ ກໍແມ່ນນີ້ລະ ເງິນທີ່ຫຼາຍໆທ່ານຜູ້ໃຫຍ່ເພິ່ນໄດ້ລວບລວມ ຄົນລະນິດຄົນລະໜ້ອຍ ຄົນລະ 500 ຄົນລະ 5000 ຄົນລະ 1000 2000 ຕື່ມກັນ ກະຊ່ອຍຄວາມຝັນຂອງເຈົ້າຫັ້ນແຫຼະໃຫ້ເປັນຈິງເດີ. ກໍມີແຕ່ວ່າ ໂດຍ ຢາກໃຫ້ທາງນ້ອງ ໃຕ້ຄລິບນີ້ກໍມີແຕ່ວ່າຢາກໃຫ້ຂອບບຸນຂອບຄຸນທາງຜູ້ໃຫຍ່ໃຈດີເພິ່ນເດີ ເບິດທຸກທ່ານນັ້ນແຫຼະ ທີ່ເພິ່ນຊົດຊ່ອຍມາໂດຍຕະຫຼອດເດີ. ໂດຍ ເວົ້າໂດຍລວມໂລດກໍໄດ້ ເພາະວ່າມັນຫຼາຍທ່ານ ອອກຊື່ສຽງນຳແດ່ ແລ້ວກໍບໍ່ປະສົງອອກນາມແດ່ ກໍມີແຕ່ວ່າໂດຍລວມຜູ້ໃຫຍ່ໃຈດີ ໃຫ້ພອນເພິ່ນແດ່. ໂດຍ ຕ້ອງຂອບອົກຂອບໃຈ ແລະ ຂອບຄຸນຫຼາຍໆເດີ ທາງຜູ້ໃຫຍ່ໃຈດີໝົດທຸກທ່ານທີ່ຊົດຊ່ອຍຮ້ານຄ້ານ້ອງໃຫ້ເປັນຈິງ. ຂໍໃຫ້ທາງພໍ່ກັບແມ່ຈົ່ງມີສຸຂະພາບແຂງແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າຊິມີ ຂຶ້ນເໜືອລົງໃຕ້ໃຫ້ຕະຫຼອດປອດໄພ ທີ່ສຳຄັນໃຫ້ອາຍຸໝັ້ນຂວັນຍືນເດີ ໃຫ້ລ່ຳໃຫ້ລວຍ ຢ່າເຈັບຢ່າຈົນເດີ ໃຫ້ໂຊກໃຫ້ໝານ ຂໍນອນຫຼັບໄດ້ເງິນໝື່ນ ຕື່ນມາໄດ້ເງິນແສນເດີ ເງິນກີບຈົ່ງໄຫຼມາ ເງິນໂດລາຈົ່ງໄຫຼເຂົ້າເດີພໍ່ເອີຍ ທານມື້ເຊົ້າໄຫຼເຂົ້າມື້ແລງ ສາທຸ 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 ໂດຍ ດີໃຈນຳເດີ ໂດຍ ມີແຕ່ວ່ານີ້ແຫຼະ ເອົາມາໄວ້ ຕຽມໄວ້ໃຫ້ລາວ ເອົາໄວ້ໃຫ້ເພິ່ນ ອັນ ອ້າຍອາດກົບ ຖ້າທາງອ້າຍບຸນມີ ເພິ່ນເມືອລົງໄປທ່ຽວງານບຸນພະທາດອີງຮັງ ບຸນປະຈຳປີຫັ້ນແຫຼະ ວ່າຊັ້ນຊາເນາະ ກະເມືອກ່ອນລາວວ່າ ດຽວຜູ້ຢູ່ກະກົບຖ້າ ປະມານວັນທີໃດບຸ ຂຶ້ນມາວັນທີ 5 ຫຼືທີ 6 ນີ້ແຫຼະ ປະມານນີ້ແຫຼະ ກະຖືວ່າໄດ້ ບຸນທາດ ໂຕທາດສີເກົ່າໆຫັ້ນ. ເອີ ໂອ້ ເຈົ້າເຄີຍໄປຢູ່ບໍ່? ເຫັນແຕ່ໃນຮູບ ຕົວທາດນັ້ນຄືວ່າຄືເຄີຍຖ່າຍແລ້ວນະ ແຕ່ຍັງນ້ອຍ ຈັກແມ່ນຈັກບໍ່ແມ່ນ ແຕ່ວ່າ ມີທາດອີງຮັງ ແລ້ວກໍພະທາດໂພນ. ອໍ ສົງໄສທາດໂພນ ບໍ່? ໂດຍ ເອີ ຄືໄປແລ້ວແຕ່ຍັງນ້ອຍໆ ຊ່ຳນ້ອງແຖວນີ້. ເອີ ໃຜພາໄປ? ທາງແມ່ເພິ່ນໄປ. ບໍ່? ໂດຍ ໄປແຕ່ດົນ. ຈັກຢູ່ບໍ່ ມັນລົງໄປທາງໃດທາດໂພນ? ບໍ່ຮູ້ຫຍັງ ກູໄປຕອນນັ້ນກູນອນ ກູຍ່ຽວໃສ່ລົດ. ຕາຍແລ້ວ ນອນໄປໃນລົດ. ແມ່ນ ແລ້ວຍ່ຽວໃສ່. ແມ່ນ ໂພດໂພ. ເມື່ອຮອດອັນ ວັນນີ້ກໍໄດ້ຈອດລົດ ລຸກມາປຽງ ຖາມວ່າ ໂອ້ຍ ບໍ່ໄດ້ລັກຍ່ຽວໃສ່ລົດ ປຽກເບິດສິ້ນ. ເອີ ອ້າວ ມັນອັ້ນບໍ່ຢູ່ຕິເຮີ້ຍ. ວ່າກູນອນ ນອນຍ່ຽວໄຫຼເລີຍ ໂພດໂພ. ແຕ່ສາມນ້ອງແຖວນີ້ກູໄປແຕ່ດົນ. ເອີ ເນາະ ເອົາ ໂດຍ ມີໂອກາດກໍລົງໄປແວະວຽນກາບໄຫວ້ນີ້ແຫຼະເນາະ ເປັນອີກສະຖານທີ່ແຫ່ງໜຶ່ງ ວ່າຊັ້ນຊາ ຢູ່ພະທາດອີງຮັງນີ້ກໍໄດ້ ທາງລົງສະຫວັນນັ້ນແຫຼະ. ກໍທາງບ່າວຕູນກໍເຄີຍເຂົ້າໄປລຸຢູ່ພີ່ນ້ອງເອີຍ. ຢ່າເວົ້າໄດ໋ ແຕ່ຂະໜາດເມຍຢູ່ໃກ້ໆ ກໍຍັງບໍ່ໄດ້ເຄີຍໄປຈັກເທື່ອເດ້. ອັນວັດໃດ? ວັດທາດອີງຮັງນີ້ ໃກ້ໆ ຍັງບໍ່ໄດ້ໄປເດ້ນະ. ຜ່ານໄປຜ່ານມາຢູ່ ຫາກແຕ່ວ່າຍາມການຍາມງານຊີ້ ບັດເພິ່ນກໍບໍ່ໄດ້ໄປຫັ້ນນະ. ແຕ່ທາງອ້າຍໄດ້ເຂົ້າດຸຢູ່ ເພິ່ນກໍຍັງເວົ້າຢູ່ ຢ່າລືມເດີເຮີ້ຍ ວ່າຊັ້ນ ໃຫ້ພາໄປທ່ຽວແດ່ ວ່າຊັ້ນເນາະ. ເອົາ ກໍດີອົກດີໃຈນຳເດີ ໂດຍ ທີ່ໄດ້ເສົາມາຄົບເປັນທີ່ຮຽບຮ້ອຍແລ້ວ. ມີແຕ່ວ່າ ອັນນີ້ຫາມາໄວ້ໃຫ້ທາງອ້າຍອາດ ຢ້ານວ່າລາວໜາວ. ອັນນີ້ໃຫ້ຕັງໃຫ້ລາວອອກກຳລັງກາຍນຳແດ່ນີ້ ເດີ ຈັດແຈງເອົາໄວ້ໃຫ້ເດີ ເພາະວ່າລາວເຮັດຮູບສອງສາມບາດເທົ່ານັ້ນແດ່ນີ້ ເຈົ້ານັ້ນກໍແລ້ວແລ້ວນີ້ນະ. ເອົາ ກະບ່າວຕູນສັ່ງໜ້າ 15 ພີ່ນ້ອງເອີຍ ຍາວ 3 ແມັດ ເສົາໜຶ່ງ 350,000 ວ່າຊັ້ນເນາະ ຈ່າຍໄປຢູ່ 1,400,000 ຖືວ່າໄດ້ຈັດມາໃຫ້ເປັນຄົບລະ ຄົບລະໃນເຊັດນີ້ ເຫຼືອພຸ້ນລະ ພວກຝາພວກຫຍັງມັນ ກະແຜ່ນຮູຊິງນຳແດ່ ຫຼັງຄາມຸງເພິ່ນນັ້ນແຫຼະ. ຍັງຂາດຫຼາຍສິ່ງຫຼາຍຢ່າງຢູ່ເດີພີ່ນ້ອງເດີເນາະ. ຮ້ານຄ້ານ້ອງກຶເພິ່ນ ບໍ່ມີກະຫາ ບໍ່ມາກະກູ້ໄດ້ກຶເອີຍ ມາຮອດຂະໜາດນີ້ເດ້. ພໍກູ້ຢືມໃຊ້ກະຢືມມາໃຊ້ໃຫ້ມັນຄົບໄດ້ເດີ. ມີຫຍັງກະຂາຍໄດ້ເຮີ້ຍ. ຈັກຄືຊິໄປກູ້ໃຜອ້າຍເອີຍ. ຮະ? ກູ້ໃສກະກູ້ແຫຼະ. ຜູ້ໝ່ອງມັນບໍ່ອອກຂີ້ດອກພຸ້ນແຫຼະ. ຮະ? ໝ່ອງມັນບໍ່ອອກດອກເບ້ຍພຸ້ນແຫຼະ. ຢ້ານວ່າໝ່ອງທີ່ມັນບໍ່ຫຼອກ. ມັນໄດ້ອ້າຍ ມັນບໍ່ອອກດອກເບ້ຍ. ເນາະ ກະຈັ່ງວ່ານີ້ແຫຼ້ວ ຫາເບິ່ງນີ້ແຫຼະເນາະ. ຢືມເພິ່ນບໍ່ອອກດອກເບ້ຍ ອອກກະບໍ່ຫຼາຍກະໄຄຢູ່. ໂອ້ຍ. ເຮົາເຮັດໄດ້ຊະ? ຄິດບໍ່ອອກນະ. ມັນຄິດບໍ່ອອກເລີຍ. ຢືມຂະເຈົ້າຫັ້ນ ຢ້ານບໍ່ມີເງິນຈ່າຍ. ຢືມຂະເຈົ້າ ຢ້ານບໍ່ມີເງິນຈ່າຍ. ໂດຍ ເພື່ອຊິໄດ້ອັນສັງກະສີ ມັນກໍຈະຫຼາຍແຜ່ນ. ຫຼາຍລ້ານບັດນັ້ນ. ແລ້ວກໍບັດນີ້ຫຍັງອີກ? ໄດ້ຫຍັງອີກ? ບັດນີ້ສັງກະສີນີ້ ແລ້ວກໍຫຍັງອີກ? ຝາ ພວກຝາເດ້ ຝາແອ້ມນະ. ຝາກະແຕະກໍໄດ້ນະ. ເອີ ໄດ້ເບິດ. ຝາກະແຕະກໍ ໂອ້ ຝາກະແຕະກໍຕົກແຜ່ນລະ 80 ພຸ້ນເດ້ເຮີ້ຍ 90 ພຸ້ນໄດ໋ນະ. ເອີຍ ຝາກະຈາດນະ ຝາໄມ້ເຮ້ຍນະ. ໂດຍ. ເອີ ສູສີກັບໄມ້ຝາເຊື້ອລາພຸ້ນເດ້ນະ. ຝາໜຶ່ງ ບໍ່ທຳມະດາເດີ ຊິບອກໃຫ້. ຈັກກູຈະໄປເຮັດຈັ່ງໃດ ອ້າຍຈັ່ງໃດ. ຮະ? ກູບໍ່ຈັກເດີຊິເຮັດ. ໂອ້ ຊ່ວງໜ້າແລ້ງນີ້ກໍຊິວ່າຈັ່ງໃດ ໄປປີນຕົ້ນສະເດົາ ຫາເອົາຫຼອກມັນໄປຂາຍເທົ່ານັ້ນແລ້ວ. ຕົ້ນສະເດົາແບບໃດ? ຕົ້ນສະເດົາ. ຫວາ ບໍ່ຈັກຮອດຕົ້ນສະເດົາ ດອກສະເດົາ ຜັກກະເລົານັ້ນ. ປີນຫັ້ນກໍຄັນຄືຕາຍຫັ້ນເດ້ ໄດ້ຂາຍບໍ່ລະ? ເອີ ກໍບໍ່ວ່າຊິປານນັ້ນ ເຫັນວ່າກໍໄດ້. ເອົາ ກູປີນກົກບໍ່ເປັນເດ້ ຂຶ້ນກົກໄມ້ບໍ່ເປັນເດ້. ຂຶ້ນກົກໄມ້ບໍ່ເປັນ. ໂດຍ ຕີນກູສັ່ນ. ໃຫ້ຖາມໄດ້ຂຶ້ນຫຍັງແດ່ເປັນ? ກູບໍ່ເປັນ. ໂອ້ຍ ເມື່ອຍນຳເດ້. ເອົາເນາະ ເວົ້ານົວຫົວມ່ວນພີ່ນ້ອງເອີຍ ແລ້ວກໍເບິ່ງໄປນຳກັນນີ້ແຫຼະ ວ່າຊິໄປຮອດໃສເນາະ. ເອົາ ຖືວ່າໄດ້ຊຸດນີ້ມາແລ້ວ ກໍແມ່ນມອບໝາຍໃຫ້ທາງອ້າຍເຮົາ ຊ່າງເຮົາແຫຼະເຮັດບາດນີ້ ແລ້ວກໍລໍຕິດຕາມ ລໍເບິ່ງ ລໍຊົມນຳກັນພີ່ນ້ອງເອີຍ ວ່າຊິໄປຮອດໃສນັ້ນແຫຼະ ຮ້ານຄ້ານ້ອງເພິ່ນ. ກໍບ່າວຕູນກໍພະຍາຍາມສຸດຄວາມສາມາດແຫຼະເນາະ ເພື່ອໃຫ້ຮ້ານຄ້ານ້ອງເພິ່ນໃຫ້ສົມບູນແບບ ວ່າຊັ້ນຊະ. ໃຫ້ກູໄດ້ຂາຍໄວເທີເດີ ສາທຸເດີ. ໄປໆໆ ບັດນີ້ໄປ ຢູ່ດີມີແຮງ. ໂດຍ ສະບາຍດີລະ. ສະບາຍດີເດີ. ເອີ ມາ ເອົາຕຶ້ມໃໝ່ນະ. ເອີ ໂອ້ຍ ບໍ່ພໍໃຈເດ້ ບ່າວຕູນກໍໄດ້. ພໍໃຈຢູ່ແຫຼະ. ເສຍສົ່ງໄປຕົວໜຶ່ງເລີຍນີ້ ຢ້ານແຕ່ມັນຊັກໝວກເລີຍດຽວນີ້. ໂອ້ຍ ແນ່ນອນ. ໂອ້ຍ ເຕັມໆເລີຍພີ່ນ້ອງເອີຍ ທັງບ່າວຕູນກໍໄດ້ ຈັກຊິວ່າແນວໃດ ໄປນັ່ງຄືຈະວ່າແມ່ນແທ້ໆ ໄປຖືກຢາງເພິ່ນ ປັບໂລດ ໜຽວຕຸ້ຍໆ ບາດນີ້ ນີ້ ແນມເບິ່ງຄືຈັ່ງວ່າບໍ່ມີຢາງຊະດອກຫວາ. ມັນໃສ່ເອົາຊະບາດນີ້. ເອົາ ນີ້ກໍເພິ່ນມາເອົາໄມ້ບໍ່ພີ່ນ້ອງເອີຍ ຫຼືວ່າຈັ່ງໃດເນາະ. ຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີ ຜູ້ໃຫຍ່ໃຈດີເບິດທຸກທ່ານເນາະ ທີ່ໄດ້ຮ່ວມສົມທົບອັນຮ້ານຄ້ານ້ອງເພິ່ນ. ກໍຖືວ່າທາງບ່າວຕູນກໍໄດ້ຈັດແຈງມາໄວ້ໃຫ້ເປັນທີ່ຮຽບຮ້ອຍແລ້ວເນາະ ກໍໄດ້ເສົາໄດ້ຫຍັງມາຄົບແລ້ວ. ກໍຂໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ຜູ້ໃຫຍ່ໃຈດີເບິດທຸກທ່ານ. ຂໍໃຫ້ສຸຂະພາບຮ່າງກາຍແຂງແຮງ ປາສຈາກໂລກໄພໄຂ້ເຈັບທັງປວງທັງຫຼາຍເດີ. ບໍ່ວ່າເຮັດທຸລະກິດການງານໃດໆ ກໍຂໍໃຫ້ລາບລື່ນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປ ສາທຸເດີເນາະ. ໄປ ທາງບ່າວຕູນກໍຊິໄດ້ຂໍໂຕຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນ. ຂອບບຸນຂອບຄຸນຫຼາຍໆ ທາງ FC ກໍໄດ້ເນາະ ທີ່ຄອຍເປັນກຳລັງແຮງໃຈ ແລະ ຊັບພອດທາງບ່າວຕູນໂດຍຕະຫຼອດມາ ບໍ່ປະບໍ່ຖິ້ມເນາະ ຕັ້ງແຕ່ຕົ້ນຈົນມາຮອດມື້ນີ້ເນາະ. ຖ້າບໍ່ມີພີ່ນ້ອງ ທາງບ່າວຕູນກໍຄົງຊິບໍ່ໄດ້ມາຢືນຢູ່ຈຸດນີ້ ກໍຄົງຊິບໍ່ໄດ້ມາຮອດພີ້ດອກພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆ ທາງບ່າວຕູນກໍໄດ້ ຢູ່ດີມີແຮງພີ່ນ້ອງ. ພົບເຈີກັນຄລິບໜ້າເດີພີ່ນ້ອງເດີ. ສະບາຍດີເດີເນາະ ໄປ.